ສະບາຍດີຍາມເຊົ້າ. ມື້ນີ້ວັນທີ 21 ມີນາ 2026 ເນາະ ຢູ່ທີ່ເມືອງເລົ່າງາມ ແຂວງສາລະວັນ ພີ່ນ້ອງ. ຍາມເຊົ້າໆ ເວລາ 7 ໂມງ. ມື້ນີ້ກໍຊິມາເລາະເບິ່ງ ໄປເລາະໃສ່ນ້ຳມັນລົດ ພີ່ນ້ອງເອີຍ. ຊ່ວງນີ້ນ້ຳມັນຂາດເອີຍ ຂາດແທ້ຂາດວ່າ ຈົນບໍ່ມີເວລາຮອດໄປຫັ້ນໄປນີ້ເນາະ. ຊິໄປຖ່າຍຄລິບ ໄປເລາະທ່ຽວໃກ້ໆ ກໍໄປບໍ່ໄດ້ ຂະໜາດວ່າແຖວໃກ້ໆ ກໍຍັງບໍ່ໄດ້ນະ. ດຽວຊິໄປເລາະເບິ່ງສະຖານະການຢູ່ເຂດເລົ່າງາມເຮົານີ້ເປັນຈັ່ງໃດມື້ນີ້ ປ້ຳນ້ຳມັນເລົ່າງາມເຮົາ. ດຽວຊິເລາະເບິ່ງເບິດທຸກປ້ຳເລີຍ ວ່າມີຂາຍຫຼືບໍ່. ຂ້ອຍເຊື່ອວ່າຫຼາຍບ່ອນທົ່ວໂລກກໍຊິເປັນຄືກັນເນາະ ເນື່ອງຈາກສະພາບຄວາມເຄັ່ງຕຶງຂອງ ຊິວ່າຈັ່ງໃດ ທົ່ວໂລກຫັ້ນແຫຼະເນາະ ເກີດຂຶ້ນມາ. ເຮົາບໍ່ຢາກເວົ້າວ່າຕໍ່ສູ້ກັນຫັ້ນນະ ເກີດຈາກຄວາມຂັດແຍ່ງກັນເນາະ ຂອງອີຣານ. ມື້ຄືນນີ້ເພິ່ນຈັດງານໄດ໋ທຸກຄົນ ຈັດງານຢູ່ຈຸດນີ້ ເຮັດບຸນກາເຟຄ່ຳ ແຕ່ວ່າກໍບໍ່ໄດ້ມາຖ່າຍເບິ່ງ. ມີໝໍລຳເລື່ອງເນາະ ດອກຟ້າເຟັດ ອີຫຍັງເກາະ ເອົາມາແຕ່ໃຕ້ພຸ້ນເດ້. ສອດແຈ້ງ ຫາກໍປິດບາງຢ່າງນີ້. ບຸນງານກາເຟຄ່ຳ ເມືອງເລົ່າງາມ ແຂວງສາລະວັນ ພີ່ນ້ອງ. ເຂົາເຈົ້າຫາເຮັດງານໃໝ່ໆ ກໍເລີຍຂີ້ເຫຍື້ອເຕັມເລີຍ. ບັນຍາກາດຕອນເຊົ້າມື້ນີ້ ໂອ້ຍ ໃກ້ຊິຮອດປີໃໝ່ລາວແລ້ວພີ່ນ້ອງ. ເປັນແນວນີ້ກໍຊິໄດ້ໄປຫຼິ້ນໄປທ່ຽວຢູ່ບໍ່? ດອກຈຳປາກຳລັງເບັ່ງບານງາມເລີຍພີ່ນ້ອງເອີຍ. ເອົາ ທັກທາຍສະບາຍດີກັນຄືເກົ່າເດີ. ບໍ່ໄດ້ມາອັບຄລິບລົງເປັນເດືອນແລ້ວ ເປັນຈັ່ງໃດ ສະບາຍດີຄືເກົ່າຢູ່ບໍ່ເນາະ? ເພາະວ່າຊ່ວງນີ້ບ່າວຕິງບໍ່ໄດ້ໄປໄກຫຼາຍ ກໍເລີຍເຄື່ອນໄຫວເຟສເຟສບຸກເອົາເນາະ. ເຟສເຟສບຸກບ່າວຕິງເນາະ ສ່ວນຫຼາຍເຮົາຖ່າຍໃກ້ໆເດ້ ເຮົາຖ່າຍຄລິບສັ້ນນະ. ກໍຝາກທຸກຄົນໄປຕິດຕາມຜົນງານແດ່ເດີ. ສ່ວນຫຼາຍຢູທູບແຫຼະ ເຮົາກໍຊິອອກໄປຖ່າຍແບບຄລິບຍາວໆ ມັນກໍບໍ່ຄ່ອຍມີເວລາເນາະ ເພາະວ່າເຮົາມີອັນນັ້ນ ນ້ຳມັນລົດແດ່ພີ່ນ້ອງເອີຍ ເນື່ອງຈາກສະພາບນ້ຳມັນລົດແດ່. ປ້ຳນ້ຳມັນແອັດຊັງ ໂອ້ ປິດພີ່ນ້ອງເອີຍ ປິດເດ້ນີ້. ໂອ້ ເປັນແນວນີ້ຊິໄດ້ຊື້ລົດຖີບແລ້ວມາຂີ່ໄປວຽກໄປງານ. ອັນນີ້ຄືບັນຍາກາດຕະຫຼາດເມືອງເລົ່າງາມ ແຂວງສາລະວັນ. ໄປ ດຽວເຮົາຊິລອງຂີ່ເລາະພຸ້ນຍາວໆເລີຍພຸ້ນ ອອກທາງບ້ານຫໍກອງ ໄປຮອດບ້ານຫໍກອງພຸ້ນແຫຼະ. ຕະຫຼາດເຊົ້າເລົ່າງາມ. ລົດກະແລ່ນບໍ່ຄ່ອຍຫຼາຍຊ່ວງນີ້ ເປັນແບບໂລ່ງໆ ເນື່ອງຈາກສະພາບເນາະ ບໍ່ປານໃດ. ດຽວຊິລອງຂີ່ລົດເຂົ້າໄປເບິ່ງອັນນັ້ນ ຕະຫຼາດກ່ອນພີ່ນ້ອງ. ຕະຫຼາດຍາມເຊົ້າຄົນຫຼາຍຢູ່ບໍ່ມື້ນີ້? ຕະຫຼາດເຊົ້າເລົ່າງາມເຮົາ. ພໍ້ອີກແລ້ວ. ໂອ້ ຕະຫຼາດເຊົ້າເລົ່າງາມເຮົາພີ່ນ້ອງເອີຍ. ຕອນເຊົ້າ ມື້ນີ້ວັນເສົາ ບັນຍາກາດຍາມເຊົ້າ ກໍຄົນຫຼາຍຢູ່ເດ້ ຄຶກຄື້ນຢູ່ພີ່ນ້ອງ ຄຶກຄື້ນຢູ່. ອາຫານປ່າ ຂອງປ່າຂອງດົງ ໜໍ່ໄມ້ ໂອ້ ໜໍ່ໄມ້ເຮົາກໍມີຢູ່ນີ້ ປ່າ ໄຂ່ມົດແດງ. ຄົນຫຼາຍຢູ່ພີ່ນ້ອງເອີຍມື້ນີ້ ແຕ່ວ່າກໍບໍ່ຢາກຄຶກຄື້ນປານໃດ ບໍ່ຄຶກຄື້ນຄືແຕ່ກ່ອນ ແຕ່ວ່າສ່ຳນີ້ກໍໂອເຄຢູ່ເດ້ເນາະ. ຊິວ່າບໍ່ຄຶກຄື້ນກໍຄຶກຄື້ນຢູ່ ເຂົາເຈົ້າຂີ່ລົດເຂົ້າມາເລີຍເດ້ ເຮົາກໍຂີ່ລົດເຂົ້າມາຄືກັນ ເຮົາກໍໄດ້ ສະພາບຖະໜົນ. ອັນນີ້ຄືບັນຍາກາດຍາມເຊົ້າເດີພີ່ນ້ອງ ເອົາພາບມາຝາກພີ່ຝາກນ້ອງ. ເອົາ ໄປ ດຽວເຮົາຊິຂີ່ລົດອອກໄປນອກພຸ້ນແຫຼະບັດນີ້ ພາມາເບິ່ງພໍຫາຍຄິດເຖິງ. ແຕ່ວ່າລົດເຮົານີ້ມັນຊິຮອດໃສເນາະ 2 ຂີດ ເບິ່ງ ຖ້າບໍ່ມີມື້ນີ້ຖືວ່າຊິໄດ້ງົດການເດີນທາງແຫຼະບາດນີ້ ນ້ຳມັນກໍໄດ້. ນີ້ຄືບັນຍາກາດບ້ານຫ້ວຍນ້ຳສັນເດີ ຫ້ວຍນ້ຳສັນ. ປານີ້ກໍຍັງຂາດ ປາກະຊັງນີ້ ປານິນກໍຍັງຂາດຕະຫຼາດ. ມື້ນີ້ອາກາດລາວງາມດີດີ ເຢັນ. ລາວງາມນີ້ອາກາດເຢັນເກືອບວ່າຕະຫຼອດປີເດີພີ່ນ້ອງ. ແຕ່ວ່າຖືວ່າເປັນເມືອງໜຶ່ງທີ່ວ່າຈັດຢູ່ໃນປະເພດອາກາດດີວ່າຊັ້ນຊະເນາະ ຢູ່ໃນລະດັບດີ ແຕ່ກໍບໍ່ເຖິງຂັ້ນວ່າດີຫຼາຍ ພໍຢູ່ໄດ້. ຄືຍາມເຊົ້າຈັ່ງຊີ້ນີ້ອາກາດເຢັນເດ້ ຄ່ຳມາກໍຍັງໄດ້ຕຸ້ມຜ້າຫົ່ມຢູ່ ຢູ່ລາວງາມ. ມັນເປັນເຂດພູພຽງບໍລະເວນເດ້. ຂົວຫ້ວຍນ້ຳສັນນີ້ເຂົາເຈົ້າເຮັດໃໝ່ ເຮືອນຫຼັງນີ້ພັດຢູ່ໃນນະ ບັດນີ້ແຕ່ກ່ອນຢູ່ແຄມຂົວເນາະ. ເດ້ພີ່ນ້ອງ ຂົວເພິ່ນອັນນ່າ ເພິ່ນມ້າງອອກແລ້ວເນາະ ຂົວກໍໄດ້. ບ້ານໜອງຕາໄກ່ເດ້ ເຂົ້າໄປທາງໃນ ມີຫຼາຍຄົນກໍຄອມເມັນຢາກໃຫ້ບ່າວຕິງເຂົ້າໄປເບິ່ງຢູ່. ຄ່ອຍຂີ່ເລາະຊົມເບິ່ງບັນຍາກາດພີ່ນ້ອງເອີຍ. ຄັນມັນບໍ່ມີເຮົາກໍຊິເລາະພຸ້ນແຫຼະ ເລາະໄປພຸ້ນວ່າ ເພາະວ່າໄດ້ຍິນຂ່າວວ່າ ເຂົາວ່າແຖວແກ້ງເຈຍຂຶ້ນໄປພຸ້ນ ເຂົາວ່າມີຢູ່. ດຽວຊິລອງໄປເບິ່ງ ມີແທ້ບໍ່ ສຳຫຼວດເບິ່ງພີ່ນ້ອງ. ໂອ້ ລາຄານ້ຳມັນດຽວນີ້ໜັກພໍສົມຄວນ ແຕ່ວ່າຢູ່ລາວນີ້ຊິໜັກກວ່າເນາະ ເນື່ອງຈາກວ່າເຮົານຳເຂົ້າຈາກປະເທດອື່ນແດ່ນະ. ລິດໜຶ່ງ ໂອ້ ຖ້າວ່າຕີເປັນເງິນໂດລານີ້ ລິດໜຶ່ງມັນຖືຢູ່ປະມານ 10 ກວ່າໂດລາ ເອີຍ ບໍ່ແມ່ນ ປະມານ 3 ໂດລາບໍ ປະມານ 2 ໂດລາເນາະ. ແມ່ນແຫຼະ 2 ໂດລາ ລິດໜຶ່ງ 2 ໂດລາ. ແອັດຊັງ ແພງເດ້ພີ່ນ້ອງ. ຢູ່ບ່ອນອື່ນເດ້ ເປັນຈັ່ງໃດ ຄືກັນຢູ່ບໍ່? ໂດຍສະເພາະຢູ່ຕ່າງປະເທດນະ ລິດໜຶ່ງ 30 ພັນ 40 ພັນ. ຖ້າມາຂາຍຕຸກນ້ອຍ ຕຸກອັນນ່າ ນ້ຳດື່ມ 1.5 ລິດຫັ້ນ ຕຸກລະແສນເຂົາຂາຍເນາະ ຕຸກໜຶ່ງ 5 ໂດລາ. ໂອ້ ແຕ່ກ່ອນຫັ້ນ ຕຸກນະຫັ້ນ 30 ພັນເນາະ 30 ພັນຖືວ່າເຕັມແລ້ວ ບັດນີ້ມາມັນຂຶ້ນຮອດແສນໜຶ່ງ ບໍ່ໄຫວພີ່ນ້ອງເອີຍ. ຄັນຊິຊື້ລົດໄຟຟ້າມາຂີ່ກໍແຮງ ມັນບໍ່ແມ່ນຖືກໆໄດ໋ ລົດໄຟຟ້າກໍໄດ້ ມັນກໍແພງສ່ຳກັນກັບລົດທົ່ວໄປ. ມີແຕ່ຊິຊື້ລົດຖີບແຫຼະມາທ່ຽວ ມາຖີບ ມັນບໍ່ໄດ້ເປືອງພະລັງງານຫຍັງເດ້. ບ້ານປາກທໍ່ ບ້ານປາກທໍ່. ໂອ້ ດຽວນີ້ປາກທໍ່ນີ້ມີຮ້ານຂາຍລົດຫຼາຍເດ້ ມີຮ້ານຂາຍລົດ ຮ້ານເຮັດສີລົດໃຫຍ່. ໂອ້ ຢູ່ຈຸດນີ້ ເຄາະເຮັດສີ. ວັດບ້ານປາກທໍ່. ຊ່ວງນີ້ງົດໄປປາກເຊກ່ອນພີ່ນ້ອງ. ດຽວດົນໆເຮົາຊິອັບເດດເທື່ອໜຶ່ງເນາະ. ຊ່ວງໜຶ່ງ ບ່າວຕິງກໍເຈີດຣາມາເນາະ ໄປຖ່າຍຂົວປາກເຊລົງ ໄປຖ່າຍອັນນັ້ນ ເຂດກັນເຈື່ອນລົງຫັ້ນນະ ກໍເລີຍວ່າບໍ່ຢາກຖ່າຍຄລິບປານໃດຕອນນັ້ນ. ແຕ່ວ່າດຽວນີ້ກໍປົກກະຕິແລ້ວເນາະ ກັບມາເປັນປົກກະຕິແລ້ວ. ບ່າວຕິງໄປຖ່າຍອັນນ່າກັນເຈື່ອນເນາະ ແລ້ວກໍໄປຄອມອັນນັ້ນ ຂຽນໃນເຟສບຸກວ່າ ຫຍັງເກາະ ປາກເຊປ່ຽນໄປຫັ້ນນະ ເຂົາເຮັດທາງກາງນ້ຳ ໃຜຮູ້ແດ່ ໃຜຮູ້ແດ່ເຂົາກຳລັງເຮັດຫຍັງຫັ້ນນະ. ໂອ້ ເຂົາເຈົ້າຖຽງກັນໃນຄອມເມັນ. ເອົານີ້ ເບິ່ງປ້ຳນ້ຳມັນນີ້ ຮອດແລ້ວປ້ຳນ້ຳມັນ. ເອົາແລ້ວ ບໍ່ໄດ້ປິດອີກແລ້ວ ສອງປ້ຳແລ້ວເດີ ປິດນີ້. ໂອ້ ແຕ່ວ່າມີລົດສະແຕັກຢູ່ເດ້ ລົດສະແຕັກນ້ຳມັນ ຫຼືວ່າເຂົາຍັງບໍ່ທັນເປີດບໍ່ ແຕ່ເຊົ້າໆນີ້. ຢູ່ປາກເຊແຮງໜັກ ມື້ນັ້ນໄປປາກເຊ ເມືອເມືອງຄົງເນາະ ແຕ່ວ່າບໍ່ໄດ້ຖ່າຍຄລິບ ລົດຕໍ່ກັນເປັນປະມານໄດ້ຫຼັກປາຍ. ຂ້ອຍຈົນຕົກໃຈວ່າລົດເກີດອຸບັດຕິເຫດບໍ່ ບັດຂີ່ໃກ້ເຂົ້າໄປ ເຂົ້າໄປພັດຕໍ່ຄິວໃສ່ນ້ຳມັນລົດ. ດີແຕ່ວ່າມື້ນັ້ນນ້ຳມັນເຕັມຖັງ ມື້ນັ້ນຂ້ອຍເອົາລົດໃຫຍ່ໄປເມືອງຄົງ. ແຕ່ກ່ອນໃສ່ນ້ຳມັນນີ້ລ້ານໜຶ່ງນີ້ຖືວ່າໄປມາສະດວກເດ້. ດຽວນີ້ລ້ານໜຶ່ງບໍ່ພໍ ລ້ານໜຶ່ງກໍວ່າຢາກເຕັມຖັງໄດ໋ ແຕ່ກີ້ນະ ຖືວ່າເຕັມຖັງນະ ລ້ານໜຶ່ງໄປ. ບັດດຽວນີ້ລ້ານໜຶ່ງ ລ້ານຫົກ ໄດ້ແຕ່ເຄິ່ງຖັງ. ໂອ້ຍ ປະມານ 3 ລ້ານພຸ້ນແຫຼະ ຈັ່ງຊິພໍເຕັມຖັງ. ໂອ້ ເຮືອນຊົງໂມເດີນເນາະແຖວນີ້. ຊົງໂມເດີນນີ້ ຊ່ວງນີ້ຂ້ອຍກໍວາງແຜນວ່າຊິເຮັດເຮືອນພີ່ນ້ອງ ວ່າຊິເຮັດຊົງໂມເດີນ ວ່າຊິໃຊ້ຫຼັງຄາສັງກະສີແບບຢຽບແຜ່ນຫັ້ນນະພີ່ນ້ອງ. ຄິດວ່າຄືຊິປະຢັດດີເນາະ ເຫັນເຂົາເຈົ້າກໍເຮັດຢູ່ເດ້. ເອີ້ນຫຍັງເກາະ ເອີ້ນອາລູຊິງເນາະແຖວນີ້ ແຕ່ວ່າພາສາໄທຕ່າງປະເທດເຂົາເຈົ້າເອີ້ນຈັກອີ່ຫຍັງເກາະ. ເພາະວ່າຊິເອົາໂຕນັ້ນແຫຼະ ດຽວນີ້ກໍມ້າງແຫຼະ ດຽວວາງແຜນຊິຕັ້ງເສົາກ່ອນ. ຊິເຮັດແບບງ່າຍໆນະ ເຮັດແບບບໍ່ຫວືຫວາ ເຮັດແບບງົບປະຢັດ. ເຮືອນພັກແອນນາ ໂອ້ ຢູ່ຈຸດນີ້ມີເຮືອນພັກນຳເດີ ເຮົາກໍຮູ້ພີ່ນ້ອງ. ເຢັນສະບາຍ ເຢັນສະບາຍຊາວນາ ອາກາດດີເລີຍ. ຕົ້ນງິ້ວຕົ້ນນີ້ແມ່ນບໍ່ ຕົ້ນງິ້ວ ມີມາແຕ່ດົນແລ້ວເດ້ນີ້ ກໍຍັງຄືເກົ່າຢູ່ ເພິ່ນບໍ່ທັນໄດ້ປ້ຳ. ຈັກໜ້ອຍອີກບໍ່ດົນແລ້ວນີ້ ໄດ້ປ້ຳແລ້ວ. ບໍ່ແມ່ນຕົ້ນງິ້ວພີ່ນ້ອງ ຈັກຕົ້ນອີ່ຫຍັງ ຫຼືວ່າຕົ້ນງິ້ວບໍ່? ອັນນີ້ໂຄງການຂະໜາດໃຫຍ່ເລີຍພີ່ນ້ອງ ຂອງເມືອງເລົ່າງາມ ມັນຕົ້ນ ກວ້າງໆເດ້ ຊິວ່າຈັກເຮັກຕາເນາະ. ໂຄງການກໍ່ສ້າງອຸດສາຫະກຳແປ້ງມັນຕົ້ນຈຳກັດຜູ້ດຽວຢູ່ເມືອງເລົ່າງາມ ກວ້າງສຸດລູກຫູລູກຕາເລີຍ. ນີ້ມີອີກແລ້ວປ້ຳນີ້. ໂອ້ຍ ປິດອີກແລ້ວ. ເຮັດໃດຊິໄດ້ໃຊ້ພີ່ນ້ອງບາດນີ້. ເຮັດໃດຊິໄດ້ໃຊ້ເນາະ. ຍັງມີອີກປ້ຳໜຶ່ງຢູ່ຫໍກອງນີ້ ຖ້າບໍ່ມີຫໍກອງນີ້ ຊິໄດ້ຂ້າມໄປໃສ່ຢູ່ເຂດຈຳປາສັກແລ້ວບາດນີ້. ລາວງາມກັບຈຳປາສັກນີ້ຕິດກັນເລີຍເດ້. ຈາກຈຸດນີ້ຫາເຂດຈຳປາສັກກະຈັກກິໂລແມັດ? ບໍ່ເຖິງ 5 ກິໂລແມັດເນາະ ກໍຮອດເຂດຊາຍແດນຈຳປາສັກແລ້ວ. ມັນຕິດກັນພີ່ນ້ອງເອີຍ. ບ້ານອັນນ່າ ບ້ານເຕນເດ້ເນາະ. ບ້ານເຕນ. ເຂົາເຈົ້າເລີ່ມປູກມັນນະພີ່ນ້ອງເອີຍ ປູກມັນຕົ້ນ. ຈັກໜ້ອຍຮອດປີໃໝ່ລາວແລ້ວກະເລີ່ມແລ້ວບາດນີ້ ຝົນຕົກ. ຍັງອີກບໍ່ພໍເທົ່າໃດອາທິດກະຮອດປີໃໝ່ລາວແລ້ວເດ້. ມື້ນີ້ກະວັນທີ 21 ແລ້ວ. ອັນນີ້ເມືອງລາວງາມ ກຸ່ມ 1 ບ້ານເຕນເນາະ. ໂອ້ ນີ້ເດ້ ເຂົາກໍໃຊ້ອາລູຊິງຄືກັນເນາະ. ເດ້ ເຮືອນໂມເດີນ. ຂ້ອຍຄິດວ່າມີແຕ່ຂ້ອຍໄດ໋ຊິຕັດສິນໃຈເຮັດອາລູຊິງ ສັງກະສີນະພີ່ນ້ອງ ໂມເດີນ ກໍງ່າຍດີເດ້. ຄັກແລ້ວ ຄັກແລ້ວຊັ້ນນະ. ແຕ່ວ່າຂ້ອຍຊິເຮັດໃສ່ແບບກັນຄວາມຮ້ອນເນາະ ເຮັດແບບໃສ່ກັນຄວາມຮ້ອນໄປນຳ. ເມືອງເລົ່າງາມ ແຂວງສາລະວັນ ວິດບ້ານເຕນ ແລ້ວກະເປັນບ້ານປາກທໍ່ໄດ໋ບັດນີ້. ໂອ້ ບໍ່ຕຸ້ຍລາວມາໃສ່ແຕ່ນ້ຳມັນເດ້ ເບິ່ງ ຊິໄປບ້ານປາກທໍ່ ຫໍກອງເບິ່ງ. ໂຮງງານມັນຕົ້ນ 1920 ເນາະ ມັນດິບ 1920 ພີ່ນ້ອງ. ຮ້ານຂາຍ ຊື້ຂາຍລົດມືໜຶ່ງມືສອງທຸກຊະນິດ ແດນນີ ຈະເລີນຊັບ. ໂອ້ ຮ້ານອັນນັ້ນໄດ໋ນີ້ ຂາຍລົດຈົກ. ຮອດແລ້ວພີ່ນ້ອງ ຫໍກອງ ບ້ານຫໍກອງແບງ. ຕະຫຼາດອົງຖັງ ບ້ານຫໍກອງ. ໂອ້ ດຽວນີ້ຫໍກອງນີ້ກໍພັດທະນາເດ້. ເມື່ອກ່ອນ ໂອ້ຍ ມີແຕ່ປ່າເດ້ແຖວນີ້ ມີແຕ່ປ່າ ບໍ່ມີແລ້ວຮ້ານຈັ່ງຊີ້. ດຽວນີ້ມີຮ້ານຂາຍເຄື່ອງສຽງຄົບເບິດເລີຍ. ໂທ້ໂທ້ ປາໂທ້ ບ້ານຫໍກອງເປີດນ້ຳມັນຢູ່ພີ່ນ້ອງ ເປີດຢູ່ ເປີດຢູ່. ໂອ້ ທາງເຂົ້າ ພີ່ນ້ອງເອີຍ ບ້ານຫໍກອງ ມີແຕ່ບ້ານຫໍກອງເນາະ ເປີດຢູ່ນ້ຳມັນ. ອູ້ ລອດແລ້ວ ລອດແລ້ວ ແຕ່ກໍບໍ່ຮູ້ວ່າຊິໄດ້ໃຊ້ຫຼືບໍ່. ຄົນຄືວ່າຫຼາຍແທ້ ລຽນຄິວກັນເຂົ້ານີ້. ໂອ້ ປາໂທ້ ຫໍກອງພີ່ນ້ອງເອີຍ. ຊິຮອດໃສຢູ່ບໍ່ນໍ ຊິຮອດຄິວເຮົາຢູ່ບໍ່ພີ່ນ້ອງເອີຍ. ຄິວມັນກໍຍາວເນາະ. ປາໂທ້ ລົດເຫຼົ່າງາມ ສາລະວັນເຫຼົ່າງາມ ເບິດເມືອງເຫຼົ່າງາມມາຢູ່ໃສ ມາໃສ່ຢູ່ນີ້. ບໍ່ຮູ້ວ່າຢູ່ແກ້ງເຈຍກໍມີຫຼືບໍ່ພີ່ນ້ອງ ແຕ່ວ່າເຫຼົ່າງາມນີ້ ຫໍກອງນີ້ເຕັມເລີຍ ຄັກສຸດ. ຄົນເຫຼົ່າງາມມາໂຮມກັນຢູ່ນີ້ເບິດເລີຍ. ໂອ້ ລຽບຮ້ອຍພີ່ນ້ອງເອີຍ ໃສ່ນ້ຳມັນແບບວຸດວິດ. ອໍ ສ່ຳຊິຕໍ່ຄິວໄດ້ ລໍຖ້າເກືອບວ່າເປັນຊົ່ວໂມງ. ດຽວເຮົາຊິຂີ່ລົດສຳຫຼວດເລາະເບິ່ງແຖວບໍລິເວນທາງໜ້າ ແຖວບ້ານແກ້ງເຈຍກໍຊິມີບໍ່ມື້ນີ້? ລອດໄປພີ່ນ້ອງເອີຍ ໃສ່ນ້ຳມັນ 100,000 ບໍ່ເຕັມຖັງ. ແຕ່ກ່ອນ 50,000 ນີ້ ເກືອບວ່າຢາກເຕັມຖັງພຸ້ນໃດ໋ ດຽວນີ້ 100,000 ບໍ່ຢາກເຕັມພີ່ນ້ອງ. ເລາະຊົມເບິ່ງ. ແຖວແກ້ງເຈຍກໍໜ້າຈະບໍ່ມີ ຫຼືວ່າມີບໍ່? ເພາະວ່າເຫັນເຂົາເຈົ້າຫຼັ່ງມາໃສ່ນ້ຳມັນຢູ່ນີ້ຫຼາຍໆ ເທິງເມືອງເຫຼົ່າງາມ ເທິງເມືອງອັນນ່າ ແກ້ງເຈຍ ເຫັນຄົນແກ້ງເຈຍກໍມາໃສ່. ດຽວຊິເລາະໄປຮອດແກ້ງເຈຍພຸ້ນແຫຼະເນາະພີ່ນ້ອງ ແລ້ວກໍຊິຈົບຄລິບຢູ່ຫັ້ນ. ມາເບິ່ງສະຖານະການນ້ຳມັນມື້ນີ້ວ່າເປັນຈັ່ງໃດແດ່. ເສດຖະກິດທຸກມື້ນີ້ ໂອ້ ບໍ່ໄຫວອີ່ຫຼີເດີພີ່ນ້ອງ. ປູກມັນເນາະ ມັນກໍບໍ່ເປັນລາຄາ ຍາມນີ້ກໍໄດ້. ເຂົາກໍຜູ້ປູກກໍທໍ້ຄືກັນນະ ໃສ່ນ້ຳມັນນີ້ກໍພໍແຮງແຫຼະ. ເຮືອນໃຫ້ເຊົ່າເນາະ ຈຸດນີ້. ຄົນຜູ້ນີ້ນັ້ນຍ່າງຕັ້ງແຕ່ເຫຼົ່າງາມພຸ້ນເດ້. ຄົນບໍ່ສົມປະກອບ ຍ່າງມາຮອດພີ້ ຫ້ວຍ ເກືອບວ່າຈະເຂົ້າ 10 ກິໂລແມັດພຸ້ນເດ້. ໄປໄຮ່ໄປສວນກໍບໍ່ມີນ້ຳມັນໃສ່ເນາະ. ໂອ້ຍ ພຸ້ນ ເລາະໃສ່ ເລາະຖືກະຕຸກໃສ່ນ້ຳມັນ. ເຂົາວ່າຍັງເຫິງສະພາບແບບນີ້ເນາະ ນ້ຳມັນຊິເປັນແນວນີ້ນະ ຫຼືວ່າແນວໃດກໍບໍ່ຮູ້ຄືກັນ. ຖ້າຫາກວ່າບໍ່ສິ້ນສຸດສົງຄາມນີ້ ເພາະວ່າຍັງເຫິງເດ້. ໄດ້ຍິນຂ່າວວ່າເຂົາຊິຕັດສາຍເຄເບິນ ອິນເຕີເນັດຂອງໂລກບໍ? ໂອ້ ຄັນໂຕນັ້ນໄປຕັດໂຕນັ້ນແຮ່ງລົ້ມເບິດເລີຍແລ້ວເນາະ ຄືວ່າທົ່ວໂລກນີ້ສື່ສານກັນບໍ່ໄດ້ແລ້ວແຫຼະ. ໂອ້ ທາງເຂົ້າບ້ານໂອນດຽວນີ້ກ້ຽງງາມແລ້ວເດີ. ໂອ້ ແປນລະພີ່ນ້ອງເອີຍ ບ້ານໂອນແບງເນາະ. ຈຸດນີ້ຊິມີປ້ອມເຈົ້າໜ້າທີ່ເນາະ. ບ້ານຫ້ວຍຮູນ. ຫ້ວຍຮູນໃຕ້ເນາະ ຫ້ວຍຮູນນີ້ຊິມີຫ້ວຍຮູນໃຕ້ ຫ້ວຍຮູນເໜືອ ໝູ່ບ້ານຊົນເຜົ່າກະຕູພີ່ນ້ອງ. ບ້ານນີ້ມີແຕ່ຜູ້ລວຍໆເດ້ ເຫັນເບິ່ງເຮືອນຈັ່ງຊີ້ ຄິດວ່າບໍ່ມີເງິນ ຢ່າຊິວ່າບໍ່ມີເງິນເດີ. ມະຫາເສດຖີຕົວຈິງໄດ໋ ຢູ່ແຖວນີ້ນະ. ເຂົາເຈົ້າແບບແຕ່ງໂຕແບບຄືຄົນບໍ່ມີເງິນຊື່ໆແຖວນີ້ ແຕ່ວ່າແທ້ຈິງແລ້ວ ໂອ້ຍ ເສດຖີຢ່າງແທ້ຈິງເດ້ນີ້. ຈະເບິ່ງສວນມັນເຂົາກໍພໍແຮງ ແຕ່ລະເຮືອນນີ້ມີມັນເບິດນີ້ ເຫັນບໍ່ ມີຮອດລົດອັນນີ້. ຄົນທຸກຄົນຈົນຊື້ບໍ່ໄດ້ເດ້. ໂອ້ ເຮັດອີ່ຫຍັງອັນນີ້? ໂອ້ ໂອ້ ເຮັດອັນນັ້ນພິທີບໍ? ບ້ານແຖວນີ້ກໍຍັງເປັນບ້ານຊົນເຜົ່າຢູ່ເດ້ ຍັງແບບ ຍັງເຮັດແບບສາສະໜາແບບ ແບບວ່າເອົາສັດເອົາຫຍັງມາສັງຫານຫັ້ນນະ. ບ້ານຫ້ວຍຮູນໃຕ້. ວິດບ້ານນີ້ໄປກໍຊິເຂົ້າເຂດແດນຈຳປາສັກ ເມືອງບາຈຽງ. ອໍ ດອກຈຳປາງາມຊະ ຮອດປີໃໝ່ແລ້ວມັນບານເດ້ ດອກຈຳປາ. ລະວັງເດັກນ້ອຍ. ບ້ານປອດຄະດີ. ຕົ້ນຫາງຍູງກະບານເນາະຊ່ວງນີ້. ໂອ້ ຕາຢ້ານມັນລົ້ມໃສ່ທາງນະ ມັນເອນແບບ ໂອ້ ພໍປ້ຳຖິ້ມແລ້ວເດ້ ມັນເອນໃສ່ທາງແຮງນະ. ເຫັນບໍ່ ເຮືອນໂມເດີນຫຍັງຕ່າງໆນີ້ ເຂົາເຈົ້າຈະເອົາລູຊິງໝົດເນາະ. ຄັກແລ້ວພີ່ນ້ອງເອີຍ. ອັນນີ້ມີໂຮມສະເຕເດ້ ຄາເຟແບບອອຣິຈິນອລ ແບບທ້ອງຖິ່ນເລີຍ. ສ່ວນຫຼາຍຝຣັ່ງມັກມາແວ່ຈຸດໆນີ້. ໄປ ເຮົາຊິເລາະໄປຮອດແກ້ງເຈ້ຍພຸ້ນແຫຼະພີ່ນ້ອງ. ແລ້ວກໍຮັບຊົມຄລິບກັນຍາວໆໄປເລີຍ. ມັນແຫ້ງ ເຂົາເຈົ້າຜານມັນ. ແຖວນີ້ລົມເຢັນ ສວນກາເຟພີ່ນ້ອງ. ໂອ້ ບໍ່ໄດ້ພາມາເບິ່ງຕອນດອກກາເຟມັນບານເນາະ ຂາວຜຸນີ້ເດ້ ມັນຫຼົ່ນແລ້ວນີ້ ມັນຫຼົ່ນແລ້ວ. ຍິນດີຕ້ອນຮັບເຂົ້າສູ່ແຂວງຈຳປາສັກ. ກ້າວເຂົ້າສູ່ແຂວງຈຳປາສັກແລ້ວພີ່ນ້ອງ. ບ້ານແກ້ງເຈ້ຍ. ໂອ້ຍ ດອກຈຳປາຈະແມ່ນງາມພີ່ນ້ອງເອີຍ. ໂອ້ ເຂົາຊິເຮັດຫຍັງອັນນີ້ ຄືເຮັດລານກວ້າງແທ້. ສົງໄສລານມັນ ຫຼືວ່າໂຮງງານຫຍັງຈັກຢ່າງ. ຂົວແກ້ງເຈ້ຍດຽວນີ້ກໍເປັນຈັ່ງໃດເດ ແລ້ວແລ້ວບໍ່ເດປານ? ຖະໜົນຫົນທາງຢາກໂລ່ງເນາະຊ່ວງນີ້ ລົດບໍ່ຄ່ອຍທ່ຽວຫຼາຍ. ຢູ່ເມືອງໃຫຍ່ແຮງ ຄົນຍາດກັນໃສ່ນ້ຳມັນແຮງຫຼາຍ ເພາະວ່າລົດຢູ່ເມືອງມັນຫຼາຍເດ້. ຢູ່ເຂດນອກເຮົາຍັງວ່າສ່ຳນີ້ ຍັງຍາດກັນໃສ່ລະ. ເອົາ ນີ້ ຕອນນີ້ເຮົາກຳລັງມຸ່ງໜ້າເຂົ້າມາສູ່ເຂດດິນແດນແຂວງຈຳປາສັກແລ້ວພີ່ນ້ອງເອີຍ. ບ້ານແກ້ງເຈ້ຍ ທີ່ມີຊາຍແດນຕິດກັບບ້ານຫ້ວຍຫູນໃຕ້ ເມືອງລາວງາມ. ບ້ານແກ້ງເຈ້ຍລະຂຶ້ນກັບເມືອງບາຈຽງ ແຂວງຈຳປາສັກ, ລາວງາມລະແມ່ນແຂວງສາລະວັນ. ແກ້ງເຈ້ຍນີ້ກໍຊິມີນ້ຳມັນຢູ່ບໍ່? ເບິ່ງ ໄປເລາະເບິ່ງກ່ອນ. ຂົວກໍແລ້ວແລ້ວເດີ ຂົວນີ້. ຂົວໃໝ່ແກ້ງເຈ້ຍ ຂົວຫ້ວຍກະເພີ. ຂົວໂຕນີ້ກໍເຈີດຣາມາ ບາງຄົນກໍວ່າ ອີຫຍັງວິຊາການເຮັດແຊກແທ້ ມັນກໍບໍ່ເຖິງຂັ້ນວ່າແຊກປານນັ້ນເນາະ ມັນກໍໄປມາໄດ້ຢູ່. ເຂົາເຮັດຂົວໃໝ່ໃຫ້ມັນດີແລ້ວນາ ຍັງມາຖຽງກັນຢູ່. ມັກທ່ຽວຂົວເກົ່າຊັ້ນຫວາ ທາງນັ້ນຂົວເກົ່າ. ໂອ້ ມ້າງອອກແລ້ວ. ຕະກີ້ລົງລຸ່ມພຸ້ນແຫຼະ ທ່ຽວລົງລຸ່ມ. ບ້ານແກ້ງເກຍ. ງຽບ ບ້ານແກ້ງເກຍກໍໄດ້ມື້ນີ້. ຫ້ອງການບ້ານແກ້ງເກຍ. ໂອ້ ດອກຈຳປາງາມເລີຍ ດອກຄູນກໍບານແລ້ວພີ່ນ້ອງ. ຄືເຫັນບັນຍາກາດເລີຍ ຄືເຫັນບັນຍາກາດປີໃໝ່ລາວເລີຍ ດອກຄູນ ດອກຈຳປາເນາະ ງາມ ງາມ ງາມ. ໂອ້ ເຮືອນຫຼັງນີ້ງາມເລີຍ ໂຮງຮຽນມັດທະຍົມສົມບູນບ້ານແກ້ງເກຍ. ສຸກສາລາແກ້ງເກຍ. ເອົາ ດຽວເຮົາມາຮອດປ້ຳ ອັນນ່າ ນ້ຳມັນແກ້ງເກຍແລ້ວບັດນີ້ ຊິເປັນຈັ່ງໃດເນາະ ຄຶກຄື້ນຄືກັນບໍ່? ໂອ້ ແຕ່ວ່າເບິ່ງຄືວ່າບໍ່ມີລົດຕໍ່ກັນວ່າ ສົງໄສປິດບໍ່ຈັກ. ຖ້າວ່າປິດ ຖືວ່າເລົ່າງາມນີ້ມີແຕ່ປ້ຳຫໍກອງເປີດ. ໂອ້ ພີ່ນ້ອງ ເຂົາເຈົ້າປູກອີ່ຫຍັງອັນນີ້ ຄັກເນາະ. ອູ້ ນົກກະຈອກເທດພີ່ນ້ອງ ນົກກະຈອກເທດ. ຈຸດນີ້ກໍມີນົກກະຈອກເທດຄືກັນ. ນົກກະຈອກເທດພີ່ນ້ອງ ຄືວ່າໂຕຫຍັງຄືໃຫຍ່ແທ້ ຄືວ່າໂຕງົວ ບັດເບິ່ງໃກ້ໆ ເອົ້າ ຄືມີສອງຕີນ. ນົກກະຈອກເທດ ຟາມນົກກະຈອກເທດຕິນີ້ ຫາກເຫັນແຕ່ໂຕດຽວພີ່ນ້ອງເອີຍ. ຫາກະເຫັນນົກກະຈອກເທດໂຕເປັນໆເລີຍພີ່ນ້ອງ. ນົກກະຈອກເທດ ໂຕບັກໃຫຍ່ມັນເນາະ ສັດດຶກດຳບັນເດ້ນີ້. ໄປ ຂີ່ລົດຕໍ່ເຮົາ. ບ້ານແກ້ງເກຍ ປ້ຳນ້ຳມັນບ້ານແກ້ງເກຍ. ໂອ້ ປິດແລ້ວ. ບໍລິສັດດຽວກັນກັບປ້ຳຢູ່ຫໍກອງ ປິດເນາະ ບໍ່ມີເລີຍ ຖືວ່າເຂົາປິດ. ສະຫຼຸບແລ້ວນ້ຳມັນ ເລາະໃສ່ນ້ຳມັນມື້ນີ້ຕັ້ງແຕ່ເລົ່າງາມ ໄດ້ໃສ່ແຕ່ຢູ່ຫໍກອງ. ຄລິບວິດີໂອນີ້ກໍຊິມີໄວ້ສ່ຳນີ້ພີ່ນ້ອງ. ຂອບໃຈທຸກທ່ານທີ່ຕິດຕາມຊົມເດີ. ຮັກແພງກັນຄືເກົ່າເດີພີ່ນ້ອງ. ພົບກັນຄລິບໜ້າ. ມື້ນີ້ຂໍຕົວລາໄປກ່ອນ. ສະບາຍດີ.